ສະບາຍດີພີ່ນ້ອງ ຝັ່ງລາວ ແລະ ຝັ່ງໄທ ແລະ ກໍຕ່າງປະເທດນຳເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເດີ. ພົບກັບຊ່ອງເພັດເຮືອງ Channel ຄືເກົ່າພີ່ນ້ອງເອີຍເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອມີກຳລັງໃຈສ້າງຄລິບຕໍ່ໄປພີ່ນ້ອງເອີຍເນາະ. ມີເລື່ອງໜຶ່ງເນາະພີ່ນ້ອງ ຊິເລົ່າສູ່ພີ່ນ້ອງຟັງເນາະ. ປີນີ້ຕ່າງປີກາຍພີ່ນ້ອງເອີຍເນາະ ປີນີ້ຕ່າງປີກາຍ. ປີນີ້ກະແຖວນີ້ກໍຝົນບໍ່ຕົກຈັກເທື່ອດອກພີ່ນ້ອງເນາະ. ກຳລັງມາຕົກຫວ່າງວັນທີ 11 ກັບ 12 13 ເນາະພີ່ນ້ອງ ຝົນຕົກ ກຳລັງມາຕົກຫວ່າງວັນທີ 13 ເນາະ. ປີນີ້ນ້ຳຖ້ວມພີ່ນ້ອງເອີຍ ເລື່ອງນ້ຳຖ້ວມ ໜ້າອັດສະຈັນເລີຍ. ກ້າກຳລັງຫວ່ານ ນ້ຳຖ້ວມແຕ່ຫົວປີ ເດືອນ 6 ລາວນ້ຳຖ້ວມແລ້ວພີ່ນ້ອງເອີຍ. ເດືອນ 6 ເດືອນ 7 ລາວເຮົານີ້ ເດືອນ 7 ລາວເຮົານີ້ຖ້ວມແລ້ວ. ເດືອນ 7 ລາວກໍຖືກ ເດືອນສາກົນກໍເດືອນທີ 6 ພີ່ນ້ອງເອີຍ. ໜັກແຮງກໍວັນທີ 12 13 ພີ່ນ້ອງເອີຍ ໂອ້ຍ ຈົນຖ້ວມເນາະ. ນ້ຳຖ້ວມເຮືອນຢູ່ສາລະວັນພີ່ນ້ອງ ກໍຄົນບໍ່ຢູ່ ເຈົ້າຂອງກໍມາຢູ່ພີ້ ຊິເມືອມ້ຽນເຄື່ອງຂອງກໍບໍ່ທັນພີ່ນ້ອງເອີຍ. ເລົ່າສູ່ນ້ອງສູ່ຟັງຈັກໜ້ອຍເນາະ ຖ້ວມຢ່າງໃຫຍ່ເລີຍ. ສາດເສື່ອມັນນອນກັບພູລະໜຶ່ງລະເນີພີ່ນ້ອງເອີຍ ມີຄົນຢູ່ເນາະ ຂີ້ຕົມຂີ້ເລ. ຕອນນີ້ກໍນ້ຳບົກແລ້ວພີ່ນ້ອງເອີຍ ຖ້ວມສອງມື້ສອງຄືນເນາະ 12 ໂມງກາງຄືນນ້ຳຖ້ວມ ກາງຄືນກາງຄືນເນາະ. ເຈົ້າໄປຈັກຫຼາຍຄຶດ ໂອ້ຍ ເສຍຫາຍພີ່ນ້ອງເອີຍເນາະ. ຖ້ວມ ເຈົ້າຂອງກໍຢູ່ພີ້ໄກ ແຕ່ຊິເມືອກໍບໍ່ໄດ້ນະ ມັນໄກ 100 ກວ່າກິໂລພີ່ນ້ອງເອີຍເນາະ 100 ກວ່າກິໂລ. ຊິເມືອກໍທາງກໍນ້ຳຖ້ວມ ເມືອກໍບໍ່ໄດ້ ຊິເມືອມ້ຽນເຄື່ອງມ້ຽນຂອງກໍບໍ່ທັນ ມັນບໍ່ທັນແຫຼະພີ່ນ້ອງເອີຍເນາະ. ແຕ່ວ່າໜັກໜ່ວງຫຼາຍປີນີ້ເນາະ ມັນມາຕົກກ້າພີ່ນ້ອງເອີຍ ກ້າຢູ່ນີ້ແຫຼະເດ້ ກຳລັງຕົກກ້າໄດ້ 4-5 ວັນແລ້ວ ກ້າກຳລັງແຕກຊຸບນົກຕິວໜ້ອຍໜຶ່ງເນາະ. ກຳລັງຕົກກ້າ ເບິ່ງໃສ່ພີ່ນ້ອງເບິ່ງກ້າກໍຈັກໜ້ອຍເນາະພີ່ນ້ອງເນາະ. ນີ້ກຳລັງຕົກກ້ານະ ເດ້ ກຳລັງຕົກກ້າພີ່ນ້ອງເອີຍ. ອາກາດຢູ່ໄຮ່ທົ່ງນານີ້ແຫຼະເນາະ ກຳລັງມາຕົກກ້າພີ່ນ້ອງເອີຍ. ໄກເຕີບເດ້ພີ່ນ້ອງເອີຍ 100 ກວ່າກິໂລພຸ້ນ ຊິເມືອເມືອບໍ່ທັນພີ່ນ້ອງເອີຍ. ກໍເລີຍນ້ຳຖ້ວມທາງພຸ້ນກໍບໍ່ຈັກຫຼາຍເນາະ. ພັດລົມພັດເລັມກໍໄຫຼພູລະໜຶ່ງລະເນີ ທັງແທ່ງກໍໄຫຼໄປພີ່ນ້ອງເອີຍ ນ້ຳຊຸໄປເນາະ. ບໍ່ຈັກຫຼາຍປີນີ້ ໂອ້ຍ ຕ່າງປີກາຍເດີພີ່ນ້ອງເດີ. ຜູ້ໃດຖືກນ້ຳຖ້ວມ ເຈົ້າຂອງຢູ່ກໍຍັງໄຄແດ່ ພໍໄດ້ຮຸບເຄື່ອງຮຸບຂອງນີ້ ບໍ່ໄດ້ຮຸບພໍດີພີ່ນ້ອງເອີຍ. ຂີ້ຕົມຂີ້ເອເລ ໜາຮອດ 20 ເຊັນ ຂີ້ຕົມ ປູຕົວຢູ່ເນາະ. ເຂົາເຈົ້າໃຫ້ໂທໃສ່ພີ່ນ້ອງທາງນັ້ນ ໃຫ້ເຂົາເຈົ້າໄປເບິ່ງໃຫ້ພີ່ນ້ອງເອີຍ. ເຂົາວ່າຂີ້ຕົມຫຼາຍ ເຂົາກໍຖ່າຍຮູບ ພໍດີພຽງປຸກອຽມພີ່ນ້ອງເອີຍ ຖ້ວມ ພໍດີພຽງປຸກອຽມເນາະ. ຕ່າງປະເທດຫຼາຍຄຶດເດີພີ່ນ້ອງເດີ. ປີນີ້ຕ່າງ ຟ້າຝົນປີນີ້ຕ່າງ ແຕ່ລະປີຖ້ວມເດືອນທີ 9 ເນາະ ເດືອນທີ 9 ແລ້ວກໍຖືກເດືອນ 10 ລາວເຮົາ ຖ້ວມຕອນນັ້ນ. ອັນນີ້ບໍ່ເຄີຍພໍ້ຈັກເທື່ອ ໂອ້ ປະຫວັດສາດເລີຍພີ່ນ້ອງເອີຍເນາະ. ມັນກໍຢ່າພີ່ນ້ອງເອີຍ ເຮັດຈັ່ງໃດ ທຳມະຊາດເນາະ ທຳມະຊາດວ່າບໍ່ໄດ້ແຫຼະ ມັນກໍເກີດຂຶ້ນໄປແລ້ວເນາະ. ທຳມະຊາດຝົນຕົກ ພາຍຸ ຄັນວ່າຝົນຕົກມັນກໍເຊົາ ຊ່ຳຊົ່ວໂມງໜຶ່ງມັນກໍເຊົາແລ້ວເນາະ ແລ້ວກໍແດດ. ອັນນີ້ຫ້ວຍ ມັນລິນເບິດມື້ເບິດຄືນ ສອງມື້ສອງຄືນມັນລິນພີ່ນ້ອງເອີຍ ຢ່າໄປຈັກຫຼາຍເນາະ. ຫຍັງກໍຢ່າເນາະ ເຮັດຈັ່ງໃດ ໂຕນັ້ນກໍຖິ້ມໄປເລີຍແຫຼະ ຫຍັງກໍດີ ຖິ້ມ ໂຕມັນຂີ້ຕົມອີໂລອີເລກໍຖິ້ມເນາະພີ່ນ້ອງເອີຍ. ສາດເສື້ອມຸນມອນມຸ້ງມິ້ງມັນນະກໍຖິ້ມເບິດ ພັດລົມກໍເປັນເນາະ. ເຮືອນຊານກໍບໍ່ທັນລະລ້າງດອກຕອນນີ້ພີ່ນ້ອງເອີຍ ຍັງ ຕົວວັນທີ 13 12 ກັບ 13 ເນາະ. ຫຍັງກໍຢ່າພີ່ນ້ອງເອີຍ ມັນກໍວ່າບໍ່ໄດ້ແຫຼະ ຖືກໃຜກໍບໍ່ດີ ນ້ຳຖ້ວມ. ແຕ່ລະໝູ່ຜູ້ຢູ່ກໍຍັງເອົາຫຍັງນຳບໍ່ທັນພີ່ນ້ອງເອີຍ ແຕ່ຜູ້ຢູ່ກັບໝ່ອງຍັງເອົານຳບໍ່ທັນ ມ້ຽນເຄື່ອງຂອງນຳບໍ່ທັນເນາະ ຍັງໄດ້ຖ້ວມນີ້. ມັນບໍ່ໄດ້ຢູ່ກໍວ່າບໍ່ເປັນແຫຼະ ເຮັດຈັ່ງໃດ ມັນໄດ້ເກີດແຫຼະ ມັນໄດ້ຖ້ວມແຫຼະພີ່ນ້ອງເອີຍ. ຊ່ວຍເຫຼືອກັນໄດ້ເນາະ. ຍັງວ່າກັນເນາະພີ່ນ້ອງ ເລົ່າພີ່ສູ່ນ້ອງກັນຟັງ. ປີ 2025 ຕ່າງເດີພີ່ນ້ອງເອີຍ ປີນີ້ເດືອນທີ 6 ເນາະ ວັນທີ 12 13 ເດືອນທີ 6 2025 ນ້ຳຖ້ວມປີນີ້ເນາະ. ຄັນຖືກເດືອນລາວກໍເດືອນ 7 ລາວເນາະ. ເອົາ ຫຍັງກະບໍ່ວ່າກັນພີ່ນ້ອງເອີຍ ຫຍັງກະວ່າບໍ່ໄດ້ດອກ ໄພທຳມະຊາດມັນເກີດຂຶ້ນລະເນາະ. ຫຍັງກະຢ່າພີ່ນ້ອງ ເລົ່າສູ່ນ້ອງຟັງ ບັນຍາກາດເຮົາກໍຢູ່ນີ້ແຫຼະ ຢູ່ທົ່ງໄຮ່ທົ່ງນາແຫຼະຕອນນີ້ ຕົກກະບັດນັ້ນຈັ່ງຊິເມືອພີ່ນ້ອງເອີຍ ຈັ່ງຊິເມືອເບິ່ງວ່າຕົ້ມນ້ຳແນວໃດກໍຈັ່ງເມືອເບິ່ງເນາະ. ຍັງຊິໄດ້ເມືອ ນ້ຳມັນບົກແລ້ວ ຕອນນີ້ກຳລັງເລີ່ມມັນລົງເນາະ ມື້ຄືນນີ້ມັນລົງເນາະ ທີ 14 ມັນລົງແລ້ວນ້ຳເນາະ. ເທົ່ານີ້ແຫຼະພີ່ນ້ອງເອີຍເນາະ.